ນີ້ດຽວຕຸ້ຍຈະມາເທຣດງົບນ້ອຍໃຫ້ທຸກຄົນເບິ່ງວ່າ ເຮົາເນີ້ຍຈະບໍລິຫານເງິນຈັ່ງໃດ ແລະ ເຮົາຈະເທຣດຈັ່ງໃດ ແລະ ໃນການເກັບກຳໄລເນາະທຸກຄົນເນາະ ຢາກໃຫ້ທຸກຄົນນັ້ນເກັບກຳໄລຕາມຕົ້ນທຶນທີ່ທຸກຄົນມີ. ຄືບາງຄົນເນາະ ເຕີມເຂົ້າໄປ 5 ຫຼຽນນະຄັບ ເຕີມເຂົ້າໄປ 5 ຫຼຽນ 10 ຫຼຽນ ຈະໄດ້ກຳໄລເປັນ 50 ຫຼຽນ 60 ຫຼຽນ ຫຼືວ່າຈະໄດ້ກຳໄລເປັນ 200 300% ຂອງຕົ້ນທຶນ. ຕຸ້ຍເບິ່ງວ່າມັນເປັນອີ່ຫຍັງທີ່ຍາກເນາະ ຄືໃນການເທຣດນີ້ເຮົາຕ້ອງເອົາເງິນຫຼາຍເພື່ອມາເກັງກຳໄລເອົາໜ້ອຍເນາະ. ເມື່ອເຮົາເອົາງົບນ້ອຍແລ້ວມາເພື່ອຫວັງເກັງກຳໄລຫຼາຍແບບນີ້ນະ ຄ່ອນຂ້າງວ່າຈະເປັນໄປໄດ້ຍາກ. ແຕ່ຖາມວ່າເປັນໄປໄດ້ບໍ່? ກໍເປັນໄປໄດ້ ແຕ່ໂອກາດນ້ອຍເນາະ ທີ່ຈະເປັນໄປໄດ້. ສະນັ້ນເນາະ ໃນການເທຣດນີ້ ຕຸ້ຍຢາກໃຫ້ທຸກຄົນເອົາງົບຫຼາຍມາເກັງກຳໄລໜ້ອຍ. ຄືມື້ນີ້ເນາະ ສົມມຸດວ່າມີງົບຢູ່ທີ່ 50 ຫຼຽນ ເຮົາເກັງກຳໄລນີ້ຄືເກັງກຳໄລເອົາປະມານ 10% ຂອງຕົ້ນທຶນ ເອົາ 10% ຂອງຕົ້ນທຶນຕໍ່ຮອບ ເຮົາບໍ່ຕ້ອງເອົາຫຼາຍເນາະ. ຖ້າເຮົາຫາກວ່າເຮົາຢາກໄດ້ຫຼາຍ ເຮົາກໍພຽງແຕ່ວ່າເຂົ້າຕະຫຼາດຫຼາຍຮອບເອົາ. ມາເນາະ ໃນຄລິບນີ້ດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ ເຊິ່ງຕຸ້ຍມີງົບຢູ່ 50 ເນາະ 50 ດອນ ຕຸ້ຍຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ. ເຮົາຈະເທຣດເກັບຮອບລະ 5% ຮອບລະ 5 ຫຼຽນ ຫຼືວ່າຮອບລະ 10% ຂອງຕົ້ນທຶນນັ້ນເອງ. ດຽວມາເບິ່ງ ຕຸ້ຍຈະໃຊ້ເນາະ ຕຸ້ຍຈະໃຊ້ເສັ້ນສະໂຕກ RSI ໃນຮອບນີ້ໃນການເທຣດຂອງເຮົາ. ຕຸ້ຍຈະໄປເນາະ ຕຸ້ຍຈະໄປຢູ່ທີ່ 3 ຫຼຽນນະ ເລີ່ມຕົ້ນ 3 ຫຼຽນ ຖ້າເຮົາວິນສອງອໍເດີຕິດ ກໍຖືວ່າເຮົານີ້ນະ ຈະໄດ້ຕາມເປົ້າເລີຍ ຈະໄດ້ຕາມເປົ້າເລີຍ. ອໍເດີນີ້ຕາມຂາຍລົງມາເນາະ ຕາມຂາຍລົງມາ ເພາະວ່າຫຍັງ ຄືວ່າຕາມຂາຍລົງມາ ຕຸ້ຍສັງເກດເບິ່ງເສັ້ນສະໂຕກເນາະ ເສັ້ນສະໂຕກ RSI ນີ້ນະ ມັນເລີ່ມຈະແບບຂຶ້ນໄປຄ່ອນຂ້າງວ່າຈະສູງເນາະ ຂຶ້ນໄປຕາມໃນຈຸດທີ່ມັນເປັນຈຸດສູງສຸດຂອງມັນກໍຄື 100 ເນາະ ຈຸດສູງສຸດຂອງມັນກໍຄື 100 ຖ້າຫາກວ່າມັນຂຶ້ນໄປສູງສຸດຮອດ 100 ປຶບ ມັນມີໂອກາດທີ່ຈະເປັນແດງ ຫຼືມີໂອກາດທີ່ມັນຈະພັກໂຕຄ່ອນຂ້າງວ່າຈະສູງ. ສະນັ້ນ ອໍເດີນີ້ເຮັດໃຫ້ຕຸ້ຍນັ້ນກົດຂາຍອອກມາ ກໍຖືວ່າວິນໄປເນາະ ເຮົາໄດ້ກຳໄລມາແລ້ວກໍຄື 2.85 2.85. ໄມ້ຕໍ່ໄປເນາະ ຕຸ້ຍຈະເອົາປາຍມັນໄປ ເອົາປາຍ ຫຼືວ່າເອົາກຳໄລທີ່ກ່ອນໜ້ານີ້ທີ່ເຮົາໄດ້ມາ ເອົາມັນໄປ. ຖ້າຫາກວ່າເຮົາເສຍເນາະ ເຮົາກໍຕົ້ນທຶນຂອງເຮົາກໍຍັງຄືເກົ່າ ຖ້າເຮົາວິນ ເຮົາຈະໄດ້ກຳໄລຕາມເປົ້າ. ທຸກຄົນເທຣດເກັບຮອບລະ 10% ຂອງຕົ້ນທຶນ ຮອບລະ 10% ຂອງຕົ້ນທຶນແບບນີ້ໄປ. ຖ້າຫາກວ່າທຸກຄົນຢາກໄດ້ກຳໄລ 50 ຫຼຽນເນາະ ທຸກຄົນເຂົ້າຕະຫຼາດມື້ໜຶ່ງ 10 ຮອບ ທຸກຄົນກໍໄດ້ແລ້ວ 50 ຫຼຽນ ເຫັນບໍ່? ຮອບລະ 5 ຫຼຽນ. ສະນັ້ນເນາະ ເຮົາເຂົ້າເທຣດຮອບໜຶ່ງເນີ້ຍ ເກັບໄປໄມ້ລະສາມເນາະ ເຮົາວິນສອງອໍເດີ ກໍຖືວ່າເຮົາຢູ່ກັບຕະຫຼາດນີ້ນະ 2 ນາທີ ຫຼື 3 ນາທີເທົ່ານັ້ນ ເຮົາກໍຖືວ່າໄດ້ຕາມເປົ້າແລ້ວ. ສະນັ້ນເນາະ ທຸກຄົນບໍ່ຕ້ອງໄປຫວັງວ່າ ເຮົາມີງົບຢູ່ 50 ຫຼຽນແລ້ວ ເຮົາໄດ້ກຳໄລ ໃຫ້ໄດ້ກຳໄລ 100% ໃນຮອບດຽວ ມັນເປັນໄປໄດ້ຍາກເນາະ. ເຮົາຕ້ອງຄ່ອຍໆເກັບ ຄ່ອຍໆສະສົມໄປເທື່ອລະໜ້ອຍ. ຖືວ່າຕອນນີ້ກໍຖືວ່າວິນໄປເນາະ. ເຮົາໃຊ້ເວລາພຽງແຕ່ 2 ນາທີ ຫຼື 3 ນາທີເທົ່ານັ້ນ ໃນການເທຣດ ໃນການອອກອໍເດີ ລໍຈັງຫວະ ລໍຈຸດທີ່ເຮົານັ້ນໝັ້ນໃຈ ແລ້ວເຮົາກໍອອກອໍເດີເນາະ. ເຮົາໄດ້ກຳໄລມາແລ້ວຄື 5.56 ດອນ 5.56 ດອນ ໂດຍການໃຊ້ງົບຢູ່ທີ່ 50 ຫຼຽນ ເກັບກຳໄລ 10% ຂອງຕົ້ນທຶນ. ເຮົາເກັບແບບນີ້ຮອບລະໜ້ອຍເນາະ ເຮົາຢາກໄດ້ຫຼາຍ ເຮົາກໍເຂົ້າຕະຫຼາດດຸໆເອົາ. ຖ້າຫາກຄົນເຮັດແບບນີ້ເນາະ ໂອກາດທີ່ຄົນຈະທຳກຳໄລຈາກຕະຫຼາດນີ້ນະ ມັນຈະສູງເພີ່ມຂຶ້ນ. ເຮົາໄດ້ກຳໄລແລ້ວ ໃນຮອບນັ້ນຄືເຮົາອອກຈາກຕະຫຼາດເລີຍ ແລ້ວເຮົາລໍເຂົ້າຕະຫຼາດໃນຮອບໃໝ່ເອົານະ. ທຸກຄົນບໍ່ຕ້ອງໄປໂອເວີເທຣດໃນໜຶ່ງຮອບ ຫຼືຢາກໄດ້ກຳໄລແບບວ່າຮອບໜຶ່ງໃຫ້ມັນໄດ້ 100% ນະ 200% ຂອງຕົ້ນທຶນແບບນີ້ ມັນເປັນໄປໄດ້ຍາກ. ເພາະສະນັ້ນ ເຮົາເກັບກຳໄລໃຫ້ມັນເໝາະສົມກັບຕົ້ນທຶນ 5% 10% ນີ້ນະ ກຳລັງເໝາະ ກຳລັງພໍດີເນາະ. ສະນັ້ນເນາະ ທຸກຄົນຄວນຈະປ່ຽນມຸມມອງ ປ່ຽນມາຍເຊັດໃນເລື່ອງຂອງການເທຣດ ໃນເລື່ອງຂອງການເກັບກຳໄລໃໝ່ເນາະ. ຖ້າຫາກວ່າທຸກຄົນນັ້ນຍັງມີກຳໄລໃນໄລຍະຍາວ ຄືທີ່ຈິງແລ້ວເນາະ ພອດຂອງຕຸ້ຍນີ້ມີຫຼັກ ມີຫຼາຍເນາະ ຫຼັກ 2000 3000 ແຕ່ວ່າໃນແຕ່ລະມື້ນີ້ ຕຸ້ຍເກັບກຳໄລຫຼາຍບໍ່? ຄືບາງມື້ຕຸ້ຍເກັບກຳໄລ 10% 15% ຂອງຕົ້ນທຶນເທົ່ານັ້ນ ແຕ່ອີງໃສ່ກັບງົບປະມານທີ່ເຮົາມີກໍຖືວ່າຫຼາຍ 10% 15% ນີ້ກໍຖືວ່າ 300 400 ປາຍ ແມ່ນບໍ່? ສະນັ້ນເນາະ ເຮົາມີງົບຫຼາຍ ຫຼືງົບໜ້ອຍ ສຳຄັນຄືໃນເລື່ອງຂອງການຕັ້ງເປົ້າໝາຍກຳໄລຂາດທຶນອີ່ຫຍັງຕ່າງໆ ເຮົາເກັບກຳໄລໃຫ້ມັນເໝາະສົມກັບຕົ້ນທຶນ. ງົບຫຼາຍເຮົາເກັບກຳໄລຫຼາຍ ກໍຄືຄວາມສ່ຽງຂອງເຮົານັ້ນມັນກໍຈະເພີ່ມຂຶ້ນ. ງົບຫຼາຍເຮົາເກັບກຳໄລໜ້ອຍ ຄວາມສ່ຽງມັນກໍຈະຫຼຸດລົງ. ສະນັ້ນເນາະ ແຕ່ລະຮອບເກັບກຳໄລໜ້ອຍໆ ໃຫ້ມັນເໝາະສົມໃສ່ກັບຕົ້ນທຶນ ບໍ່ວ່າຈະງົບຫຼາຍ ຫຼືງົບໜ້ອຍ.